ບາຍດີທຸກຄົນ, ມື້ນີ້ນີ້ວ່າຊິພາໄປເບິ່ງຮ້ານເຈົ້າຂາຍແວ່ນຕາເນາະ. ພໍດີວ່າໄດ້ໄປຕັດແວ່ນຕານິດໜຶ່ງຫັ້ນນະ, ບໍ່ແມ່ນວ່າເປັນຍ້ອນຫຼິ້ນຢູທູບຫຼາຍເດ້ເນາະ, ແຕ່ວ່າມັນກໍມີຫຼາຍສາເຫດຫັ້ນນະ. ດຽວເປັນແນວໃດຊິພາໄປເບິ່ງຮ້ານແວ່ນຕາຢູ່ນີ້ນຳກັນເລີຍເນາະ. ໄປ ເຮົາໄປພ້ອມກັນເລີຍ. ຮ້ານນີ້ນີ້ກໍຈະເປັນຮ້ານແວ່ນຕາ ເປັນຮ້ານນ້ອຍໆແບບດອກເນາະ, ບໍ່ໃຫຍ່ປານໃດ ແຕ່ກະວ່າມີແວ່ນຕາໃຫ້ເລືອກຫຼາຍຢູ່. ແວ່ນຕາໂຕກັນແດດທີ່ວ່າເຮົາສາມາດໃສ່ເປັນຂະຫຍາຍກໍໄດ້ຫັ້ນນະ, ໃສ່ສຳລັບສາຍຕາສັ້ນ ສາຍຕາຍາວກໍໄດ້. ອັນນີ້ນີ້ກໍຈະເປັນບັນຍາກາດຢູ່ໃນຮ້ານ ຢູ່ໂຕນີ້ນີ້ເລີຍເນາະ. ດຽວກະຊິພາຍ່າງເລາະໄປເບິ່ງອີກຕື່ມໜ້ອຍໜຶ່ງ. ຄືໂຕນີ້ນີ້ ຂ້ອຍຄິດວ່າແມ່ນຄອນແທັກເລນຫັ້ນນະ, ວ່າບໍ່ເຄີຍໃສ່ຈັກເທື່ອ ກໍເລີຍວ່າບໍ່ຮູ້. ແລ້ວລາຄາກໍບໍ່ຮູ້ຄືກັນວ່າຖືກຫຼືແພງຫັ້ນນະ. ແວ່ນຕາຢູ່ໃນຮ້ານນີ້ກໍມີຫຼາຍຫັ້ນນະ, ແຕ່ວ່າມັນກໍຫຼາຍແບບ ແລ້ວກໍລາຄາກໍແຕກຕ່າງກັນເນາະ. ກໍມີໂຕຫຼຸດລາຄາແດ່ 50% ຈັ່ງຊີ້ນີ້ກໍມີເນາະ, ແຕ່ວ່າເຮົາຈະຖືກໃຈເຮົາຫຼືບໍ່. ສຳລັບເລືອກແວ່ນຕານີ້ນີ້ ບອກເລີຍວ່າລຳບາກໃຈທີ່ສຸດເລີຍ, ເພາະວ່າເຮົາຈະເລືອກອັນໃດໃຫ້ມັນເຂົ້າກັບໃບໜ້າເຮົານີ້ນະ ມັນກໍຫຍຸ້ງຍາກເນາະ. ອັນນີ້ນີ້ກໍຈະເປັນຄັ້ງທຳອິດຂອງຂ້ອຍທີ່ວ່າມາຕັດແວ່ນຕາ ແລ້ວກໍມາຊື້ແວ່ນຕາໃສ່ຢູ່ຟິນແລນນີ້ແຫຼະ. ແຕ່ວ່າຖ້າເບິ່ງລາຄາແລ້ວ ມັນກໍບໍ່ໄດ້ແຕກຕ່າງກັບຢູ່ບ້ານເຮົາປານໃດເດ້, ມັນກໍຫາກພໍໃຊ້ໄດ້ຢູ່ຫັ້ນນະ. ກະຮ້ານນີ້ນີ້ຖືວ່າລາຄາໃຊ້ໄດ້ເລີຍ, ບໍ່ຊິວ່າແພງຫຼາຍກໍບໍ່ແພງຫັ້ນນະ, ເຮົາກໍສາມາດຊື້ໄດ້ເນາະ. ແລ້ວກໍຈະມີໂຕນີ້ນີ້ຈະເປັນລາຄາໂຕເຮົາຈະໄປຕັດແວ່ນຫັ້ນນະ ວ່າແວ່ນຕາເຮົາຈະສັ້ນຫຼືວ່າຍາວ. ມັນມີເຮົາຕັດເບື້ອງດຽວ ແລ້ວກະມີສອງເບື້ອງອີກຕື່ມ ກະແລ້ວແຕ່ເນາະ. ສ່ວນຂ້ອຍນີ້ຫັ້ນມັກແວ່ນຕານີ້ຈະແມ່ນເລືອກເອົາສີດຳກ່ອນໝູ່ຫັ້ນແຫຼະ, ເພາະວ່າມັກສີດຳແດ່ຫັ້ນນະ, ມັນຄືວ່າເຂົ້າກັບໃບໜ້າໄດ້ໝົດສຳລັບທຸກຄົນເລີຍຫັ້ນແຫຼະ. ໂຕສີດຳແວ່ນຕາກັນແດດນີ້ກໍງາມເດ້. ດຽວນີ້ນີ້ຂ້ອຍເຫັນແລ້ວ ໂຕທີ່ຂ້ອຍມັກຫັ້ນນະ ກໍຈະແມ່ນໂຕນີ້ນີ້ແຫຼະເນາະ ທີ່ວ່າຂ້ອຍມັກຫັ້ນນະ. ແຕ່ວ່າຂ້ອຍຫັ້ນບໍ່ມັກຂາມັນ, ຂ້ອຍຈະປ່ຽນສີມັນເນາະ, ມັນມີຫຼາຍສີຢູ່. ລາຄາຫັ້ນແມ່ນ 129 ເອີໂຣເນາະ. ໂຕນີ້ນີ້ຈະບໍ່ມີຫຼຸດລາຄາເລີຍ, ແຕ່ວ່າເຮົາຖືກໃຈເຮົາກໍເອົາເລີຍແຫຼະ ເພາະວ່າເມື່ອຍເລືອກແລ້ວ. ອັນນີ້ນີ້ກໍຈະເປັນແວ່ນຕາໃໝ່ທີ່ວ່າໄປຕັດມາຫ້າສີດຳຫັ້ນແຫຼະເນາະ. ນີ້ຄືໂຕນີ້ ພໍດີບໍ່ໄດ້ລອງຢູ່ຮ້ານ ແລ້ວບໍ່ໄດ້ຖ່າຍຮູບຫັ້ນນະ ເພາະວ່າລູກນັ້ນ ກໍເລີຍວ່າໄດ້ອອກມານອກກ່ອນເນາະ. ດຽວຊິໄດ້ຂໍອະນຸຍາດຈົບຄລິບນີ້ກ່ອນເດີ ເພາະວ່າດຽວນີ້ນີ້ພາລູກມາຫຼິ້ນຢູ່ບ່ອນຫຼິ້ນເດັກນ້ອຍຫັ້ນນະ. ດຽວກໍຂອບອົກຂອບໃຈເນາະ ທີ່ວ່າເຂົ້າມາຕິດຕາມຮັບຊົມ. ເປັນແນວໃດກໍຝາກຊ່ວຍກົດຕິດຕາມຊ່ອງສາວລາວໃນຟິນແລນ ສາວແລນຫຼວງພະບາງໃຫ້ແດ່ເດີ. ຂອບໃຈທີ່ຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ.